ເອົາ ສະບາຍດີເນາະ, ມື້ນີ້ເຮົາຊິມາສອນວິທີໄປ copy trade EA ເຮົາເນາະ ຜ່ານຄອມເນາະ ໂນ້ດບຸກອີ່ຫຍັງຕ່າງໆ. ອັນດັບແລກນີ້ເຮົາເຂົ້າມາໃນແອັບດູພອຍເນາະ ຜ່ານເວັບເນາະ ຫຼືວ່າຜ່ານແອັບກໍໄດ້ ເຮົາໂຫຼດມາ ແລ້ວມັນຊິມາໜ້ານີ້ເນາະ ໜ້າຫຼັກຊື້ຂາຍບັນຊີ ກະເປົາເງິນ. ເຮົາເຂົ້າມາໝ່ອງນີ້ເນາະ ການຄັດລອກການເທຣດນີ້ເນາະ. ຫຼັງຈາກທີ່ເຮົາເຂົ້າມາແລ້ວ ເຮົາມາກົດໃສ່ USC ສັນຍານນີ້ເນາະ ຄົ້ນຫາຄຳວ່າ iFun ເນາະ. ມັນກໍຈະເຂົ້າມາໃນໜ້ານີ້. ອັນນີ້ຈະເປັນມັນດໍດາວຢູ່ເນາະ. ຕອນນີ້ກໍມີຄົນມາ copy ຢູ່ ແລະ ຈຳນວນການເຂົ້າເບິ່ງ 193 ເນາະ. ອັນນີ້ກໍມີທັງບວກ ແລະ ກໍດໍດາວລົງມາ. ອັນນີ້ຫາຕະລັນເນາະ ບໍ່ດົນປານໃດ ປະມານ 1 ອາທິດ. ຫຼັງຈາກທີ່ເຮົາເຂົ້າມາແລ້ວເນາະ ເຮົາກະມາເບິ່ງ ແລ້ວຊິ copy ແນວໃດ ເຮົາຕິດຕາມກ່ອນເນາະ. ຕິດຕາມແລ້ວ ເຮົາມາກົດໃສ່ ບໍ່ມີຂີດຈຳກັດນີ້ເນາະ ກົດໃສ່ເບີສອງເລີຍ ເບີສາມ. ກ່ອນຊິກົດໃສ່ຕົວທີສາມໄດ້ເນາະ ເຮົາຕ້ອງກົດເຂົ້າມາອ່ານກ່ອນວ່າກ່ຽວກັບ copy trading ຂໍ້ຕົກລົງການຊື້ຂາຍແບບໃດ ເຮົາກົດເຂົ້າມາອ່ານເນາະ ແລ້ວກົດອອກທັງສອງອັນເລີຍເນາະ ມັນຈຶ່ງສາມາດຕິກໄດ້. ຫຼັງຈາກນັ້ນເນາະ ເຮົາກົດຕໍ່ໄປໄດ້ເລີຍ. ແລ້ວເຮົາກະມາເລືອກພອດເນາະ ວ່າເຮົາຊິເອົາພອດໃດຣັນ. ຂັ້ນຕ່ຳແມ່ນ 200 ຫຼຽນເນາະ ຫຼືວ່າປະມານ 20,000 ເຊັນ. ຫຼັງຈາກທີ່ວ່າເຮົາເຮັດຫຍັງແລ້ວນີ້ ເຮົາກົດຕໍ່ໄປແລ້ວ ມັນກໍຈະກັອບໃຫ້ເລີຍ. ສ່ຳນີ້ເນາະ ໃນການ copy ໃນການເຂົ້າຜ່ານຄອມເນາະ.